ທ່ານເອີຍ ລູກຫຼານມາຫາຢູ່ຫາກິນໄດ໋ ຢ່າຖືສາຫານັບໄດ໋ນະ. ພໍໄດ້ເອາະ ພໍໄດ້ແຈ່ວມື້ແລງນີ້ນະ ສະດຸ້ງກະກາງນະ ເດ້ກະຕາ ເຂົ້າຫວານຈານແກງແຊບ ຖືສາຫານັບໄດ້ ເພື່ອໄດ້ຢູ່ໄດ້ກິນ ໄດ້ທຸກຍາມປາໝອງໄດ້ນີ້ ເຈົ້າແມ່ທໍລະນີ ເຈົ້າແມ່ຄົງຄາກັນ ເອົາ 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 ກິນ ນ້ຳຂອງຂຸ່ນນະ ສົ່ງລະຖືກແຕ່ປານ້ອຍ ຖືກປາພວກເຈົ້າຫັ້ນເດ້ ຫັ້ນນະ ສະດຸ້ງກະກາງແລ້ວນີ້ ພໍຢູ່ກໍກິນ ເຂົ້າຫວານຈານແກງແຊບກໍເອົາ ກິນແລ້ວໄດ້ເຈົ້າທີ່ສະຖານແຖວນີ້ນະ ນັບຖືໄດ້ ຮີດ 12 ຄອງ 14 ບໍ່ໄດ້ປະໄດ້ລະ ແລ້ວຂ້ອຍໄປຕຶກປູຕຶກປານັ້ນລະ ພໍໄດ້ຢູ່ໄດ້ກິນໄດ້ ສາທຸເດີ. ຢູ່ປ່າເຈົ້າຫັ້ນນະ ສະດຸ້ງກໍຫັ້ນນະ ເຫິງໆ ເຫັນເທື່ອໜຶ່ງ ນີ້ ໃນນ້ຳຂອງເດີ ພໍໄດ້ເອາະແລ້ງກໍເອົາວ່າ ຂໍນຳແມ່ຄົງຄາລະ ຈ້ຳເຂົ້າຫວານຈານແກງແຊບແລ້ວໄດ໋. ແຕ່ເກົ່າຊະ ໂອ້ຍ ມາໄດ້ເປັນເຄິ່ງກະຕ່າພຸ້ນເດ້ພວກເຈົ້າເອີຍ. ປີນີ້ຈະມັນເປັນເພິ່ນເນາະ ບໍ່ມີປາຢູ່ຊີ້ເລີຍກະ ນ້ຳລະຂຸ່ນຢູ່ນ້ຳຂອງ ທຳມະດາມັນເຫາະເນາະ ທຳມະດາມັນຊິ ໂອ້ຍ ປານ້ອຍເນາະ ຍໍໂຮບ ຍໍໂຮບພວກເຈົ້າ ເມື່ອເຮີດໆ ບໍ່ໄດ້ຈັ່ງເບິ່ງ ບໍ່ມີປັນຍາຍໍເຮົາເບິ່ງ. ໂອ້ຍ ຢ່າລືມຢ່າພາດໄດ້ຕິດຕາມທັງສອງຂ້ອຍເດີ ແມ່ໃຫຍ່ຍົງລາວນະ ພາສາໄທນະ ຢູ່ໃນນີ້ລະ ພໍໄດ້ເອາະກໍເອົາ ມື້ແລງນະເຍີະເດ້ຊະ ເຍີະອາຫານແບບລາວໆ ແບບບ້ານນອກບ້ານນານະ ເອາະປານະ. ມາເດີ ມາເດີ ມານອນອູ່ນອນເປເດີ ເຈົ້າຖິ່ນເຈົ້າສານເຈົ້າແມ່ຄົງຄາກະ ມາແບ່ງປັນໃຫ້ລູກຫຼານໄດ້ ໃຫ້ພໍຢູ່ພໍກິນໃນມື້ແລງນະ ພໍໄດ້ເອາະໄດ້ຖ້ວຍໜຶ່ງກໍເອົາ ສາທຸ. ນ້ຳມັນຕຶກເຊິ່ນນະ ສະດຸ້ງຫັ້ນນະ ເຫັນຍອດຜັກມະໂບບ ຍອດຜັກໄສ້ນີ້ ຜັກທຳມະຊາດນະ ເນາະ ຫຼາຍໆນະ ຍອດມະໂບບນະ. ບໍ່ວ່າທີ່ຍອດມະໂບບຂົມ ບໍ່ຂົມກິນໄດ້ຢູ່ເດ້ພວກເຈົ້າ ເອົາມາໂລະກິນ ຂ້ອຍຊິເອົານະ ນະ ຜັກໄສ້ກັນນະ ທຳມະຊາດນະ ໃນແຄມໂຂງນີ້ນະ ເປັນຂອງນະ ໂອ້ຍ ຄັກແທ້ໆ. ຜູ້ຊົມດອກ ມີຜູ້ມາຕຶກແຖວນີ້ນະ ຜູ້ມັນມີໂຮຍແຖວນັ້ນນະ ມີໂຮຍແລ້ວກໍຕຶກຢູ່ແຖວໂຮຍ ກໍເລີຍລົງມາແຖວນີ້ ໂລະກິນແຊບແທ້ເນາະ ຜັກທຳມະຊາດນີ້ເນາະ. ໂອ້ຍ ໂຊໄປໄດ້ສວຍ ມັນໄດ້ເປັນມະແຫ່ງໃນ ໂລະ ມື້ລະໂລະ ຖ້າເບິ່ງເດີ ຂ້ອຍຊິກິນໃຫ້ເບິ່ງ ເຈົ້າຈະມີແຊບນະຂ້ອຍ. ໜ້າຊາດເດ້ ໂອ້ຍ ມັດ 5000 ເຂົາເຈົ້າ ເຂົາຊື້ເຂົານະ ງາມເລີຍນະ ເນາະ ຜັກທຳມະຊາດ ຍອດມະໂບບນະ ຍອດມະໂບບ ໂອ້ໂຫ ຍອດມະໂບບຂົມກໍບໍ່ຂົມເລີຍດອກ ຄັນເຮົາໂລະກິນ ຄັນເຮົາແກງໃສ່ໜໍ່ໄມ້ນະ ນັ້ນມັນຊິເປັນເລີຍ. ໂອ້ຍ ຢ່າຕົກໄປ ຍອດມະໂບບນຳຊະ ເບິ່ງແດ່ ເຂົາມີອຸຕິເນາະ ອຸກະຂໍເດີ ມັນເດັດ ມັນແຮ່ງຍອດປົ່ງ ແຮ່ງປົ່ງຫຼາຍເດ້ ໂອ້ຍ ຍອດມະໂບບ ຊອກຢູ່ເນາະ. ມາໂລະກິນ ຫອມເດ້ ຂໍເດີ ໄມ່ໄດ້ລັກເດ້ ມີແມ່ນດອກ ມີແມ່ນດອກ ເຂົາປູກ ເຈົ້ານັ້ນກໍນ້ຳຂອງຫັ້ນຫຼາຍ ຕາຍໝົດແລ້ວຊິພວກ ເລື່ອງຫຍັງ ເຂົາຢູ່ໃນສວນ ສົງໄສຄືຈະມາແຖວ ເຂົາບໍ່ມີເຫັດ ເຂົາເຫັນເຂົາກໍເມືອໂລະ ເຂົາກໍຍຳເບິ່ງແລ້ວເດ້ ບໍ່ຂົມເດ້. ເອົາປາເຫັນເອົາ ຊອກ ໂອ້ຍ ເຈົ້າເອີຍ ຕິດຕາມທາງຄລິບຂ້ອຍເດີ ຍອດມະໂບບທຳມະຊາດແຄມຂອງ ນີ້ ນີ້ ມື້ໂລະກິນກັບເອາະປານີ້ ເທົ່ານັ້ນແຫຼະ ຈົບ. ໄປຕຶກປາຂອງເຈົ້າເອີຍ ວ່າຈະເອາະ ພໍໄດ້ເອາະໄດ້ເຈິ້ມໄດ້ແປ້ວ ບໍ່ສົບ ໂອ້ຍ ແຕ່ເກົ່າເຊີ ນ້ຳຂອງນະຂຸ່ນຄືກັບອັນນ້ຳໂມະນີ້ນະ ຕະກີ້ນະລູກປາມະມາ ອັນນີ້ເຊີ ບໍ່ໄດ້ມີຮອດປູຮອດປາພີ້ເລີຍ ຫັ້ນນະ ຊາດໃນມັນເດ້ ນັກກະດັກກະດໍນະຜູ້ເຈົ້າ ຄົນໄປຂອງມາດຽວນີ້ ອາດຈະວ່າອີຕາ ຈຸ ອັນໄຫຼມອງນະ ໄດ້ບໍ່ຜູ້ຕຶກສະດຸ້ງນະວະ ບໍ່ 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 ເຖົ້າໄຊກັບເຖົ້າ ອັນເປັນຫຍັງແຫຼະ ເອົາມາແລ້ວວ່າ ຕະດັງຂະໜາດ ເຖົ້າໄຊກັບເຖົ້າເພິ່ນເລີຍວ່າ ລືມແລ້ວ ຜູ້ຟ້າລົດແລ້ວ ຕະຫຼາດຫຼັກ 8 ນະ ໂອ້ໂຫ ຊິເປັນລະອື່ນ ໂຍ ເຂົາຕັກຢູ່ເທິງໆ ຜູ້ເຂົາຕຶກເອົາຈົນໝົດແລ້ວວ່າ ອັນນີ້ກໍໄດ້ຈ້ຳໄດ້ຈີກິນຢູ່ດອກ ປາກະເປົາຂອງນີ້ໄດ້ກິນກໍໄດ້ເດ້ພວກເຈົ້າ. ກິນກໍໄດ້ໄດ໋ ຫັ້ນນະ ເອາະ ພໍໄດ້ຈ້ຳໄດ້ຈີເອົາຫັ້ນນະ ນີ້ ເອົາເດ້ ກໍອີ່ມເຕີບເລີຍເດ້ ຊ່ຳນີ້ນີ້ ຫັ້ນນະ ກັບ ຜັກນະ ຜັກແທ້ໆ ພວກເຈົ້າ ໂອ້ຍ ຄົນລະສະອອນ. ຜັກມະບູບນີ້ຫັ້ນນະ ຜັກມະບູບແບບນີ້ນະ ອັນນີ້ຜັກໄສ້ ອັນນີ້ນະ ພໍດີໂລະຈ້ຳແຈ່ວ. ອູ້ຍ ເອາະໜ້ອຍໜຶ່ງ ກໍມີແຮງໄດ໋ ຜູ້ເຖົ້າກິນນະນະ. ໂອ້ຍ ແຊບນະ. ຕຳໝາກຖົ່ວເດີ ກັບເອາະປາ ປາຕຸກຢູ່ຂອງນະ ໝົກໜໍ່ໄມ້ ແຈ່ວ. ເຮັດເລີກກະແຊບ ປາໄມ້ນີ້ ແມ່ນເບົາດອກ. ມາເດີ. ກິນເຂົ້າແລງແລ້ວເຈົ້າເອີຍ ຕາເວັນຍັງບໍ່ໄດ້ຕົກນະ ເບິ່ງແນ່ ມາແຕ່ຕຶກປາເມີຍ ມາຫາເມີຍ ມັນມີໄດ້ເດແຕ່ເກົ່າເນາະ. ປາຂອງແມ່ນເວົ້າດອກ ນ້ຳນະຂຸ່ນສ່ຳກັບນ້ຳໂມ້ ຫາມີມີປາ ຍໍ 100 ບາດ 1000 ບາດກໍມີເຮັດ. ສະໂພກກະໂພ ຂ້ອຍຈະວ່າ ໜ້າຊາດ. ມາເດີ ມາເດີ ເຫັນໃນຄລິບກໍຢ່າລືມກົດໄລກົດຕິດຕາມເຮົາແດ່. ໝົກໄໝ ປ້າມໄຂ່. ມາເດີ. ກຸ້ງຂອງ ມາເດີ ເຈົ້າກິນເດີ.